ນິທານເລື່ອງເຈົ້າຊາຍກົບ. ແຕ່ກີ້ແຕ່ກ່ອນຍັງມີເຈົ້າຍິງອົງໜຶ່ງ ຮັກ ມັກໂຍນຫຼິ້ນໝາກບານທີ່ສຸດ. ມີມື້ໜຶ່ງເຈົ້າຍິງໄດ້ອອກໄປຫຼິ້ນໃນສວນອຸທິຍານ. ເວລາຍ່າງໄປນັ້ນ ເຈົ້າຍິງໄດ້ໂຍນໝາກບານຄ້ຳຫຼິ້ນດ້ວຍຄວາມສະໜຸກສະໜານ. ພໍໄປຮອດແຄມໜອງນ້ຳ, ໝາກບານຄ້ຳເລີຍຕົກລົງໄປໃນນ້ຳ. ເຈົ້າຍິງພະຍາຍາມຊອກຫາໝາກບານຄ້ຳ ແຕ່ບໍ່ເຫັນ. ນາງໄດ້ແຕ່ຮ້ອງໄຫ້ເລາະຫາຕາມແຄມໜອງ. ທັນໃດນັ້ນກໍມີກົບໂຕໜຶ່ງເວົ້າວ່າ, ຄັນຂ້ານ້ອຍເອົາໝາກບານຄ້ຳຂຶ້ນມາໄດ້, ເຈົ້າຍິງຕ້ອງປະຕິບັດຄຳສັນຍາສາມຂໍ້ ຄື ໜຶ່ງ ໃຫ້ຂ້ານ້ອຍໄດ້ກິນເຂົ້າຮ່ວມພາ, ສອງ ໄດ້ກິນປາຮ່ວມຖ້ວຍ, ສາມ ໄດ້ນອນຮ່ວມຫ້ອງ. ເຈົ້າຍິງບໍ່ທັນໄດ້ຄິດຫຍັງ ຟ້າວຕອບກົບວ່າ ໄດ້ ໄດ້ ໄດ້. ພໍໄດ້ຄຳຕອບ ກົບກໍໂດດຕຸ້ມລົງນ້ຳ ແລ້ວເອົາໝາກບານຄ້ຳຂຶ້ນມາໃຫ້ເຈົ້າຍິງທັນທີ. ເຈົ້າຍິງດີໃຈຫຼາຍຈົນລືມຮອດຄຳສັນຍາທີ່ໃຫ້ໄວ້ກັບກົບ. ເຈົ້າຍິງຟ້າວຈັບໝາກບານຄ້ຳແລ່ນກັບເມືອພະລາຊະວັງ ໂດຍບໍ່ສົນໃຈອາໄລໃຍດີກັບກົບໂຕນັ້ນເລີຍ. ເຊົ້າມື້ໃໝ່ ເຈົ້າຍິງກຳລັງຈະກິນເຂົ້າເຊົ້າ ກໍມີສຽງເຄາະປະຕູ. ເມື່ອເຈົ້າຍິງໄຂປະຕູກໍພົບເຫັນກົບນັ້ນຢືນຢູ່ຕໍ່ໜ້າ. ເຈົ້າຍິງຕົກໃຈຟ້າວອັດປະຕູຄືນທັນທີ. ພະລາຊາສົງໄສຈຶ່ງຖາມລູກສາວວ່າມີຫຍັງເກີດຂຶ້ນ. ລູກສາວໄດ້ເລົ່າເລື່ອງສູ່ພໍ່ຟັງ. ເມື່ອພະລາຊາຜູ້ສັດຊື່ຊາບເລື່ອງ ຈຶ່ງສັ່ງໃຫ້ລູກສາວເປີດປະຕູທັນທີ. ພໍປະຕູໄຂອອກ ກົບກໍໂດດເຂົ້າໄປນັ່ງຮ່ວມພາເຂົ້າ. ເຈົ້າຍິງໃຈຮ້າຍໄລ່ກົບໜີທັນທີ. ພະລາຊາເຫັນແນວນັ້ນ ຈຶ່ງອອກຄຳສັ່ງວ່າ ຢຸດ! ບໍ່ຕ້ອງໜີ, ນັ່ງຢູ່ຂ້າງລູກສາວຂ້ອຍຫັ້ນແຫຼະ. ຈາກນັ້ນກົບກໍໂດດເຂົ້າໄປນັ່ງໃນຈານອາຫານ ແລ້ວກົ້ມໜ້າກິນດ້ວຍຄວາມແຊບຊ້ອຍ ຈົນບໍ່ເງີຍເບິ່ງຮອດໜ້າໃຜເລີຍ. ບໍ່ພໍຄາວອາຫານໃນຈານກໍຫາຍວັບໄປໃນຕາ. ຫຼັງຈາກກິນອາຫານອີ່ມແລ້ວ, ກົບກໍເຕັ້ນດ່ອງຂຶ້ນໄປນອນເທິງຕຽງ. ສ່ວນເຈົ້າຍິງເສຍໃຈຫຼາຍທີ່ບໍ່ໄດ້ຕັ້ງໃຈຟັງຄຳສັນຍາສາມຂໍ້. ນາງໄດ້ແຕ່ຮ້ອງໄຫ້ເມື່ອເຫັນກົບມານອນຕຽງດຽວກັນກັບນາງ. ເຈົ້າຍິງໃຈຮ້າຍແຮງ ຈຶ່ງໄລ່ຈັບກົບໂຕນັ້ນມາບີບແລ້ວວີກົບໃສ່ຝາຫ້ອງນອນຢ່າງແຮງ. ເຈົ້າຍິງເຫຼືອໃຈທັງໄຫ້ທັງເອົາມືອັດຕາໄວ້ ເພາະບໍ່ກ້າແນມເບິ່ງສະພາບທີ່ຕົນທາລຸນກົບ. ໃນຕົວຈິງແລ້ວບໍ່ເປັນດັ່ງເຈົ້າຍິງຄິດ. ກົບໂຕນັ້ນໄດ້ກາຍມາເປັນເຈົ້າຊາຍທີ່ມີຮູບຮ່າງອົງອາດ ແລະ ສະຫງ່າລາສີ. ເມື່ອທຸກຢ່າງງຽບສະຫງັດລົງ, ເຈົ້າຍິງຄ່ອຍມືນຕາຂຶ້ນມາ ຈຶ່ງເຫັນເຈົ້າຊາຍຢືນຢູ່ຕໍ່ໜ້າ. ຈາກນັ້ນເຈົ້າຊາຍກໍເລົ່າເລື່ອງຂອງລາວທີ່ຖືກແມ່ມົດສາບໃຫ້ກາຍເປັນກົບ ແລະ ມີແຕ່ເຈົ້າຍິງອົງດຽວເທົ່ານັ້ນທີ່ຈະແກ້ຄຳສາບຂອງແມ່ມົດໄດ້ ດ້ວຍການຮັກສາສັນຍາສາມຂໍ້ທີ່ໃຫ້ໄວ້ກັບກົບ. ເມື່ອເຈົ້າຍິງຮູ້ທຸກຢ່າງແລ້ວ, ເຈົ້າຍິງກໍຕົກລົງປົງໃຈແຕ່ງງານກັບ ເຈົ້າຊາຍກົບທັນທີ. ນັບແຕ່ມື້ນັ້ນເປັນຕົ້ນມາ, ເຈົ້າຍິງ ແລະ ເຈົ້າຊາຍກໍຄອງຮັກກັນມາຢ່າງມີຄວາມສຸກ. ຈົບບໍລິບູນ.